ສ່ເສື້ອແດ່ ຈ່ອຍແຮງແທ້ນີ້ ເຫຼືອແຕ່ຮ່າງບາດນີ້ ເຂົ້າມາບາດນີ້ເນາະ ຂ້ອຍບໍ່ໄດ້ມາຢ້ຽມເປັນສອງສາມມື້. ໂອ້ ຫຼືເປັນເດືອນບໍ່? ເປັນເດືອນປາຍ 2 ເດືອນແລ້ວວ່າ ເອົາໃນໂລດ. ຮະ? ເອົາໄວ້ໃນໂລດ. ຈະໜັກກະໜັກແທ້. ແພງຈັດມາໃຫ້ນະ ນີ້ໜຶ່ງແກັດ ເບິ່ງອັນເຄື່ອງຄົວເດີບາດນີ້ ໜັກເຕັມທີ່ ເບິ່ງເດີ ມີຫຍັງແດ່. ໂອ້ຍ ລະລຸງໝໍ ເຄື່ອງຄົວລະ ເກືອໜຶ່ງຖົງ ພິກໜຶ່ງຖົງ ປາປອງປາໜຶ່ງ ລະນ້ຳມັນພືດຕຸກໃຫຍ່ແຮງໜຶ່ງ ແລະ ປາແດກ ແປ້ງນົວ ເຄື່ອງຄົວຄົບນະ ແລ້ວນ້ຳປາໃຫຍ່ແຮງອີກ ເນາະ ເອົາເຂົ້າຖົງເລີຍເນາະ. ເຂົ້າຖົງ ເຂົ້າໄວ້ໃນໂລດ. ກິນເຂົ້າຫຍັງຈ້ະມື້ນີ້? ກິນກັບຫຍັງ ໝາກສາລີ. ໝາກສາລີ. ເປັນໄດ້ຈັ່ງໄດ້ກິນໝາກສາລີ? ເພິ່ນເອົາໃຫ້. ຄັນບໍ່ມີອາຫານມາໄວ້ ໜຸ່ມລຳກໍບໍ່ມາເນາະ. ບໍ່ໄດ້ ບໍ່ມີໃຜມາເລີຍ. ບໍ່ມາໃກ້ເລີຍ. ບໍ່ມີໃຜມາໃກ້ເລີຍ. ເຈົ້າກໍນອນຜູ້ດຽວ ຢູ່ຜູ້ດຽວນີ້ແຫຼະ. ເຈົ້າກໍທ່ຽວ. ໃຫ້ຢູ່ດີມີແຮງເດີແມ່ເດີ ຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີເດີແມ່ເດີ ໃຫ້ເຈົ້າມີແຕ່ຄວາມສຸກ ຄວາມລ່ຳລວຍ ຄວາມຈະເລີນເດີ. ໂດຍ ເນາະ ຊື້ຂອງກິນໃຫ້ລຸງໝໍເນາະ. ທາງບ່າວບອດເອງກໍຂໍຂອບມຸກຂອບໃຈທາງແມ່ຫຼາຍໆເດີ ທີ່ໃຫ້ບ່າວບອດເປັນສະພານບຸນໃຫ້. ຂໍໃຫ້ທາງແມ່ຢູ່ດີມີແຮງເດີແມ່ເດີ ສຸກກາຍສະບາຍໃຈ ສາທຸ. ໄປທາງໃດກໍໃຫ້ຕະຫຼອດປອດໄພເດີແມ່ເດີ. ເອົາ ລຸງໝໍ ທາງອັນ ເຮົາກໍຊິໄດ້ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ກະໂອເຄ ພີ່ນ້ອງເອີຍ ມາຮອດຈອດເຖິງບ້ານຫຼັງສີຂຽວຫຼັງນີ້ FC ທ່ານໃດຈຳໄດ້ເນາະວ່າບ້ານໃຜ ແວະວຽນມາຢ້ຽມທາງນີ້ກ່ອນບາດນີ້ ພີ່ນ້ອງເອີຍ. ເຂົ້າມາກະ ມາຢ້ຽມຢາມເພິ່ນເບິ່ງກ່ອນ ເປັນຈັ່ງໃດ ລຸງໝໍ ພີ່ນ້ອງເອີຍ. ອໍ ໂຕ ນ້ຳກໍຄືບໍ່ໄດ້ຍວກແຕ່ດົນແລ້ວບໍນີ້ ຫຼືສ້າງຕາຍແລ້ວບໍ? ພອຍຫຼຸດບໍ? ພອຍຫຼຸດບໍສ້າງນີ້? ຄືບໍ່ອອກຊະ? ຕ້ອງຍວກເຫິງບໍ? ໂອ້ໂຕ ຂ້ອຍວ່າມັນອັນພອຍຫຼຸດແລ້ວອັນນີ້ ໝອນລອຍແບບນີ້ ມັນຢູ່ຈັ່ງໃດເນາະອັນນີ້ ລຸງໝໍນີ້ຮະ. ແຕ່ ເອົ້າ ທັກທາຍສະບາຍດີລຸງໝໍ. ປາດໂຕ ຍັງບັດຈ່ອຍກະດັກກະເດາະນີ້. ສະບາຍດີ. ຮະ? ຢູ່ຈັ່ງໃດ ກິນຈັ່ງໃດອັນນີ້? ຢູ່ອັນນີ້ນະ. ໃສ່ເສື້ອແດ່ ຈ່ອຍແຮງແທ້ນີ້ ເຫຼືອແຕ່ຮ່າງບາດນີ້ ເຂົ້າມາບາດນີ້ເນາະ. ຂ້ອຍບໍ່ໄດ້ມາຢ້ຽມເປັນສອງສາມມື້. ໂອ້ ຫຼືເປັນເດືອນບໍ? ເປັນເດືອນປາຍ 2 ເດືອນແລ້ວວ່າ. ແມ່ນບໍ່? ເອີ ຢູ່ນີ້ ນອນນີ້ແຫຼະ. ເປັນໄດ ຢູ່ຈັ່ງໃດ ກິນຈັ່ງໃດ ຄືຈ່ອຍແຮງແທ້ນີ້? ຢູ່ນີ້ແຫຼະ. ບໍ່ມີອັນຊິກິນບໍ່? ບໍ່ມີ. ຢູ່ ໄປທຳງານກໍບໍ່ໄດ້ເນາະ. ໄປຕາກ້ອງຂ້ອຍກໍບໍ່ມີ ພີ່ນ້ອງເອີຍ ໄປຫາຊື້ບໍ່ມີ ຊິໂນ. ຮະ ເອົາ ກາບທັກທາຍສະບາຍດີ FC ເດີ. ເປັນຈັ່ງໃດຄືຜອມແຫ້ງແທ້ດຽວນີ້? ບໍ່ມີອັນຢູ່ອັນກິນກໍ ຜົມກໍຂາວແຮງດຽວນີ້ເນາະ. ບໍ່ຮ້ອນບໍ່ລຸງໝໍ ນອນຢູ່ນີ້? ຮ້ອນນັ້ນແຫຼະ. ເປັນໄດ ໜຸ່ມລັນເພິ່ນບໍ່ໄດ້ມາຢູ່ນຳບໍ່? ບໍ່ໄດ້ ແມ່ເພິ່ນມາແລ້ວ ບໍ່ໄດ້ມາ. ແມ່ເພິ່ນມາແລ້ວ? ມາແລ້ວ ບໍ່ໄດ້ມາໃກ້ເດ້. ໂອ້ ໄປເລີຍ. ຊ່າງເປັນແທ້ນີ້. ຫຶ? ແລ້ວຢູ່ແບບນີ້ນີ້ ກິນນ້ຳກິນໃນໃສ ນ້ອງບໍ່ມີຜູ້ມາ ນ້ຳນະ ເພິ່ນໃຫ້ກິນ ເພິ່ນວ່າໃຫ້ກິນ. ຍາດຕິພີ່ນ້ອງແລ້ວເຮົາມາກິນເນາະ. ແລ້ວພໍ່ເພິ່ນແຫຼະ ງານເພິ່ນ. ເຈົ້າລົງກິນເຂົ້າຢູ່ວັດບໍ່ ຄືຈ່ອຍແທ້? ກິນບໍ່ອີ່ມບໍ່ ຫຼືວ່າຈັ່ງໃດ? ບໍ່ອີ່ມ ບໍ່ມີກິນ ກິນໄປນີ້ແຫຼະ ເຂົ້າອະ. ເຂົ້າມາແຕ່ໃສ? ຕັ້ງແຕ່ວານນີ້ພຸ້ນໃດ໋. ປັດແຕ່ເຂົ້າຈົນຕົກເນົ່າແລ້ວ ເຈົ້າກິນແບບນີ້? ກິນແບບນີ້ນະ. ນີ້ ໝໍກິນໄປແບບນີ້ພີ່ນ້ອງເອີຍ. ກິນ ບໍ່ກິນແບບນີ້ຊິເຮັດໄດ້ ຖ້າເພິ່ນຄຶດເພິ່ນມາໃຫ້ລະກິນ. ຢູ່ຜູ້ດຽວເນາະ. ຢູ່ຜູ້ດຽວ ນອນຜູ້ດຽວນັ້ນນີ້ແຫຼະ ມັນຮ້ອນຫຼາຍ ມາອອກມານອນນອກ ອອກຊັ້ນລະອອກໄປນອນນາ ກາງຄືນນອນຫັ້ນແຫຼະນະ. ມັນເຢັນແລ້ວ ເຂົ້າມານີ້ກໍລົມຫຼາຍກໍເຂົ້າໄດ້ນອນ. ຍາມຮ້ອນລຳບາກແລ້ວ ຢູ່ໃສກໍຮ້ອນແຮງເນາະ. ຮ້ອນແລ້ວ ບໍ່ມີພັດລົມຫຍັງ ກໍຮ້ອນແລ້ວ. ອ້າວ ຊ່າງເປັນອີ່ຫຼີນີ້ ຍ່າງມານີ້ກ່ອນ. ອອກມານັ່ງຢູ່ນອກພີ້ໄດ້ບໍ່? ມັນຮ້ອນໄດ໋ເຂົ້າໃນ. ໄດ້ຢູ່. ປັດໂຕ ພີ່ນ້ອງເອີຍ ເຮົາບໍ່ໄດ້ເຂົ້າມາຢ້ຽມລຸງໝໍແຕ່ດົນ. ນີ້ແຫຼະພີ່ນ້ອງ FC ຜູ້ເພິ່ນເຂົ້າມາໃໝ່ອາດຊິບໍ່ຈັກ ເຮືອນຫຼັງນີ້ເປັນສີມືຊ່າງວຽງເດ້ນີ້ ເຮັດນີ້ພີ່ນ້ອງເອີຍ. ທັງເຮືອນຄົວຫ້ອງນ້ຳແມ່ນຫຍັງຕ່າງໆ ເປັນຢູ່. ໂອ້ຍ ນ້ອງລຸງໝໍ ນີ້ລຸງໝໍ ຂ້ອຍໄດ້ຂອງມາເຊີໄພເຈົ້າ ແຖມໆ ໂດຍ ເຫັນບໍ່? ໂດຍ. ນີ້ ເຂົ້າສານ 50 ກິໂລ. ໃຫ້ຂ້ອຍຍໍເຂົ້າໃນໃຫ້ເລີຍບໍ່ນີ້? ຮະ? ຍໍບໍ່ໄດ້ແລ້ວ. ຈະຍໍບໍ່ໄດ້? ບໍ່ໄດ້ແລ້ວ ຍໍຈັບຫຍັງກໍບໍ່ໄດ້. ໂອ້ຍ ແລ້ວກັນບາດນີ້ເນາະ. ຈັບຫຍັງຍໍຫຍັງ ຂ້ອຍຫາວາງຕັ້ງກ້ອງກ່ອນ. ເອົາປະໃສ່ຖັງເນາະ. ເຈົ້າໄປນັ່ງທາງໝອນພຸ້ນ ຂ້ອຍບໍ່ເຫັນນີ້. ຫັນໜ້າມາໃສ່ກ້ອງກໍໄດ້. ແຕ່ຂ້ອຍກໍຍໍບໍ່ໄດ້ເດ້ 50 ໂລລຸງລັງບໍ່ຢູ່. ຂ້ອຍເຮັດໃຫ້ມັນ ຢູ່ຜູ້ດຽວນີ້ແຫຼະ ນອນນີ້ແຫຼະກາງຄືນກໍໄດ້ ນອນນີ້ແຫຼະຜູ້ດຽວເຢັນ. ເຂົ້າໄປໃນເລີຍບໍ່ ຫຼືໄປໃສ? ເຂົ້າໃນໂລດ. ຮະ? ເອົາໄວ້ໃນໂລດ. ແຕ່ໜັກກະໜັກແທ້. ໂຕ ໃຫຍ່ເພິ່ນກໍຍັງບໍ່ຖິ້ມຢູ່ເນາະ. ໂດຍ. ຂ້ອຍກໍບໍ່ມີເວລາມາຢ້ຽມເຈົ້າເລີຍລຸງໝໍເອີຍ. ນີ້ ມີ ເອົາໄວ້ ແກັດໜຶ່ງ ໄຂ່ແຜງໜຶ່ງ. ຂ້ອຍຈັດນ້ຳໃຫ້ລຸງໝໍຢູ່ນີ້. ເຄື່ອງຄົວນີ້. ເອົາໄວ້ໃນເນາະ. ເບິ່ງເດີເຖົ້າ ໃຫ້ແມ່ໃຫຍ່ໃຈດີເບິ່ງກ່ອນ. ເຈົ້າກໍໄດ້ ຫາຕັ້ງກ້ອງກ່ອນ ກ່ອນກໍໄດ້ ຂາຕັ້ງກ້ອງກໍມັນຕັ້ງບໍ່ໄດ້ ມັນຫັກເດ້ ຫັ້ນນະ ມັນເຫຼືອສອງຂາ ມັນອັນນັ້ນລະ ອັນນັ້ນ ວ່າໄປຫາຊື້ ສັ່ງມາແບບແພງ 500 ພຸ້ນເອີຍ. ແຕ່ບໍ່ສັ່ງດີກວ່າ. ແດດ 500 600 ບາດ. ເບິ່ງເດີ ຂ້ອຍຊິໃສ່ອັນນີ້ກັນ ໃສ່ຂາຕັ້ງກ້ອງກ່ອນລຸງໝໍ ຫາອີງ ເດ ມັນຈັ່ງແຈ້ງ ກ້ອງໜ້າມັນບໍ່ແຈ້ງ. ເດ້ ບາດນີ້ເນາະ. ໄດ້ແລ້ວນີ້ ໄດ້ແລ້ວກໍບໍ່ລົ້ມ ບໍ່ລົ້ມ ອັນເດ້. ຮ້ອນບໍ່ ຢູ່ຜູ້ດຽວ? ຮ້ອນນັ້ນແຫຼະ ນອນນັ້ນນີ້ແຫຼະ. ອໍ ແຕ່ເຈົ້າຜິວຂາວຂຶ້ນອັນນີ້ ແຕ່ຕ່າງແຕ່ຈ່ອຍລົງເນາະ. ບໍ່ມີອັນກິນ. ຫຶ? ບໍ່ມີອັນກິນ. ນີ້ໄຂ່ນີ້ໜຶ່ງແຜງ ຈັດມາໃຫ້ນະ. ໝີ່ໜຶ່ງແກັດ. ເບິ່ງອັນເຄື່ອງຄົວເດີບາດນີ້ ໜັກເຕັມທີ່. ເບິ່ງເດີ ມີຫຍັງແດ່. ໂອ້ຍ ລະລຸງໝໍ ເຄື່ອງຄົວລະ ເກືອໜຶ່ງຖົງ ພິກໜຶ່ງຖົງ ປາກອງປາໜຶ່ງ ລະນ້ຳມັນພືດຕຸກໃຫຍ່ແຮງໜຶ່ງ ແລະ ປາແດກ ແປ້ງນົວ. ເ ຄື່ອງຄົວຄົບນະ ແລ້ວນ້ຳປາໃຫຍ່ແຮງອີກ. ເນາະ ເອົາເຂົ້າຖົງເລີຍເນາະ. ເຂົ້າຖົງເຂົ້າໄວ້ໃນໂລດ. ກິນເຂົ້າຫຍັງຈ້ະມື້ນີ້? ກິນກັບນັ້ນ ໝາກສາລີ. ໝາກສາລີ. ເປັນໄດ້ຈັ່ງໄດ້ກິນໝາກສາລີ? ເພິ່ນເອົາໃຫ້. ຄັນບໍ່ມີອາຫານມາໄວ້ ໜຸ່ມລຳກໍບໍ່ມາເນາະ. ບໍ່ໄດ້ ບໍ່ມີໃຜມາເລີຍ. ບໍ່ມາໃກ້ເລີຍ. ບໍ່ມີໃຜມາໃກ້ເລີຍ. ເຈົ້າກໍນອນຜູ້ດຽວ ຢູ່ຜູ້ດຽວນີ້ແຫຼະ. ເຈົ້າກໍທ່ຽວກິນຢູ່ວັດບໍ່? ທ່ຽວວັດ ເພິ່ນເອີ້ນ. ໄດ້ກິນເທື່ອບໍ່ ແລ້ວມັນຈ່ອຍ ແທ້ຄັນໄດ້ກິນປົກກະຕິຄືຊິບໍ່ຈ່ອຍປານນີ້ດອກເນາະ. ນີ້ມັນ ໂອ້ ມັນກິນເຂົ້າບໍ່ອີ່ມ. ຜົມກໍຍາວດຽວນີ້ເນາະ. ຍາວ ບໍ່ມີຜູ້ຕັດໃຫ້ ເອົາມາຕັດໃຫ້ແດ່. ໂອ້ ຂ້ອຍມາລອບໜ້າຂ້ອຍຈະເອົາທອງເດີສາກ ມາແຜໂລດ ມັນຄັນ. ຈຶ່ງບໍ່ອັນນັ້ນເນາະ. ເອີ ມັນນັ້ນປົງຄັນ. ແຜໂລດເລີຍ. ນອນເລີຍ. ວ່າແລ້ວບວດເປັນຈົວໝໍ. ນອນ ນອນນັ້ນແຫຼະ. ນອນແຮງ. ເອົາຮ້ອນ ກາງຄືນກໍຮ້ອນ ແລ້ວກໍນອນຮ້ອນ. ປັດແຕ່ເຂົ້າສານນີ້ກິນບໍ່ເບິດດອກ 2-3 ເດືອນກໍບາດນະ ທີດຽວ. ດົນເຕີບພຸ້ນແຫຼະ ດົນແລ້ວຈົນລືມພຸ້ນແຫຼະ. ດົນລືມ. ເພິ່ນວ່າສອບໃຫຍ່ແຮງປານນີ້ເນາະ. ວ່າ 50 ໂລແລ້ວບໍ່? 50 ແລ້ວ ຂ້ອຍນອນຊິບໍ່ໄດ້. 50 ໂລ. ແບບດີໃຈແລ້ວ ມື້ນີ້ເຂົ້າມາຢ້ຽມລຸງໝໍຍັງປອດໄພຢູ່ເນາະ. ຊ່າງເປັນອີ່ຫຼີລຸງໝໍ ເຈົ້າກໍບໍ່ມີໃຜມາຫຼິ້ນນຳບໍ່ ຢູ່ບ້ານກາງເມືອງກໍໄດ້? ບໍ່ມີໃຜມາເລີຍ. ບໍ່ມີໃຜຍ່າງມາຫຼິ້ນເລີຍ? ບໍ່ມີໃຜມາໃກ້ ມີແຕ່ສະເພາະສະທົນເລີຍ. ຜ່ານໄປເອີ້ນເພິ່ນມາປະ ເພິ່ນກໍ ສ່ຳເພິ່ນເບິ່ງໄດ້ແດ່ ເພິ່ນວ່າ ສ່ຳກິນເຂົ້າກິນນ້ຳມານີ້ແລ້ວ ເພິ່ນວ່າ. ເອີ ກໍບໍ່ຕິບໍ່ ຕະກີ້ຍາມໃບໄມ້ຫຼົ່ນນີ້ແຫຼະ ເຮົາມາເຮັດເຮືອນຫຼັງນີ້ເນາະ. ສົງການ ຕັ້ງເສົາວັນທີ 13 ສົງການເລີຍ. ດຽວນີ້ຮະ ມັນລົມວານຫຼາຍວ່າແຮງ ເຂົາວ່າ ໂອ້ ລົມແຮງ ບໍ່ໄດ້ເຄື່ອນໄດ້ຫຍັງ ທຳມະດານີ້ແຫຼະ. ຢູ່ນີ້ໄດ໋. ໂຍ ໃນເຮືອນພັກເຂົາເຈົ້າ. ຢູ່ນີ້ແຫຼະ. ເສຍດາຍແຕ່ບໍ່ຫັນເນາະ. ເພິ່ນຫັນແຮງຫາເມຍມາຢູ່ນຳແລ້ວເນາະ. ຢູ່ບໍ່? ບໍ່ທັນເວົ້າດອກ ຍັງບໍ່. ສາວແຕງອ່ອນກໍບໍ່ໄດ້ມາຫຼິ້ນບໍ່? ບໍ່ນະ. ຂ້ອຍກໍບໍ່ໄດ້ແວະວຽນມາຢ້ຽມທາງນີ້ແຕ່ເຫິງແລ້ວ ຂ່າວໆ. ຕົ້ມແຕ່ຫາກໄມ້ກິນ ຕົ້ມຫາຕົ້ມກິນ. ຕົ້ມກິນ ຍັງເລັບຍົກຂຶ້ນອ້າງ FC ເດີ ເລັບເປັນແນວໃດ ຄືໂຄ້ງສ່ຳອັນສົບນົກອັນອິນຊີແທ້ນີ້. ບໍ່ມີຜູ້ຕັດໃຫ້. ຫາບໍ່ມີເດ້ເລັບຄົນແບບນີ້ໃນໂລກນີ້ ນອກຈາກເຈົ້າຜູ້ດຽວ. ຕັດບໍ່ມີ ຕັດ ບໍ່ໄດ້ ຄືນົກອິນຊີ. ໂອ້ ຕັດໃຫ້ມັນກະໂປງ. ຕັດມານີ້ກວ່າຊິໄປແຂວນເຮັດຂອງດີ ເລັບຄົນຄືເລັບນົກອິນຊີ ເລັບຂ້ອຍບໍ່ໄດ້ມີເດ້ຫັ້ນນະ. ບໍ່ມີຜູ້ຕັດ ຢາກໃຫ້ມັນອອກ ບໍ່ມີຜູ້ຕັດໃຫ້. ໂອ້ ໂອ້ ກໍບໍ່ມີໃຜມາໃກ້. ເອົ້າ ຖາມອີ່ຫຼີ ດີໃຈບໍ່ໄດ້ຂອງທີ່ຜູ້ໃຫຍ່? ດີໃຈແລ້ວ. ດີໃຈ ໃຫ້ເພິ່ນຢູ່ດີມີແຮງເດີ ໃຫ້ເຈົ້າມີແຕ່ຄວາມສຸກຄວາມຈະເລີນເດີແມ່ເດີ. ທາງແມ່ໃຫຍ່ໃຈດີຈາກຕ່າງປະເທດພຸ້ນລະ. ລຸງໝໍ ຂອບໃຈນຳເພິ່ນຫຼາຍ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນ ໂອ້ ເດີແມ່ເດີ. ຫຼວງພໍ່ສີທົນເພິ່ນມາຫຼິ້ນນີ້ບໍ່? ເພິ່ນມາ ອອກມານີ້ ເພິ່ນອອກມາ. ເພິ່ນຢູ່ນີ້ບໍ່ຕອນນີ້? ເພິ່ນຢູ່ນີ້. ແມ່ນບໍ່? ເອີ ຢູ່ນັ້ນ ນອນຢູ່. ເອີ ຊ່າງວ່າແທ້ນະ ເພິ່ນຄ່ຳບໍ່ ເພິ່ນເຂົ້າວັດໃນ? 4 ໂມງ. ດຽວມັນ 4 ໂມງປາຍແລ້ວເດ້ ດຽວນີ້ຊິ 5 ໂມງແລ້ວເດ້. ເອີ ເພິ່ນກໍເຂົ້າແລ້ວ. ໂອ້ ໂດຍ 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 ມີວຽກກັບເພິ່ນຈັກໜ້ອຍນະ. ແມ່ນ. ເຈົ້າແບບວ່າ ເງິນຕິດຖົງຕິດໄຖ່ກໍບໍ່ມີຈັກກີບ. ບໍ່ມີ. ຢາກຂະໜົມປອກຂະໜົມປັ້ນໄດ້ຂໍເອົາບໍ່? ເທື່ອໃຫ້ເທື່ອບໍ່ ບອກເຂົາກໍໄດ້ ຫຼືບໍ່ໄດ້ເລີຍ? ບໍ່ກ້າຮອດໃກ້ເຂົາ ຢາກຢູ່ ຢາກມະມ່ວງສຸກ ແບບເຫັນເຂົາຂາຍຢູ່ ແຕ່ເຮົາບໍ່ມີເງິນຊື້ ແລ້ວເລີຍຢາກ. ບໍ່ກ້າໃກ້ເຂົາຊ້ຳ. ຂໍກໍບໍ່ກ້າຂໍ ແລ້ວເຂົາຂາຍ ບໍ່ມີເງິນຈັກກີບ ອາດຈະໄປ ຢາກກິນມະມ່ວງສຸກກັບເຂົ້າ. ເຫັນຢູ່ເຂົາມາຂາຍ ໝາກສະຫຼົບສະລີນີ້ກໍ ຂ້ອຍວ່າຊິແວ່ຫາຊື້ລາບງົວມາສູ່ເຈົ້າກິນ ເຂົາຢຸດບາດນີ້ ຫຼືເຂົາບໍ່ທັນເປີດແຕ່ສົງການມານີ້ບໍ່ເນາະ? ມັນຢຸດແລ້ວ ເຂົາກໍຢຸດ. ມັນເທດສະການເດ້ ມັນຫາກະວິດຜ່ານໄປມື້ດຽວເນາະ. ເງິນຊະແລ້ວ ບໍ່ມີຈັກກີບ ບໍ່ມີຈັກອັດຈັກໄປຢູ່ ຢູ່ຊື່ໆ ຢູ່ແຕ່ໂຕນະ. ໄປທຳງານຮ່າຍມັນຄືແຕ່ເກົ່າຫັ້ນບໍ່ໄດ້. ບໍ່ໄດ້ແລ້ວ ໄປບໍ່ເປັນແລ້ວ. ໂອ້ຍ ເຮັດແນວໃດລຳບາກນີ້. ຢູ່ນີ້ແຫຼະ ຄ່ຳລະນອນ. ຄ່ຳແລ້ວນອນ. ເປັນໃດຊະ ລູກສາວກໍມາຫຼິ້ນນຳຢູ່ບໍ່? ມາແຕ່ກ່ອນ ມາໂຍກນ້ຳ ມາໂຍກນ້ຳໃຫ້ ມາຢູ່ ມາຂໍເງິນ ເຈົ້າໃຊ້ໃຫ້ ພໍ່ກໍແບບນີ້ລູກເອີຍ. ພໍ່ຍັງບໍ່ໄດ້ເຮັດຖຽງເນາະ ພໍ່ບໍ່ໄດ້ເຮັດ ເຮັດຖຽງບໍ່ໄດ້ເປັນ. ມີງານແຕ່ງງານດອງມາຂໍເງິນ ບໍ່ມີແລ້ວ ພໍ່ກໍຈະມາໃຊ້. ພໍ່ກໍຫາບໍ່ໄດ້ລູກເອີຍ ເຮັດແນວໃດ. ມາໂຍກນ້ຳໃຫ້ສອງເທື່ອກໍຄືບໍ່ເຫັນມາເດ. ມັນແຫ້ງແລ້ງແຮງ ມັນຮ້ອນແຮງ ມັນຮ້ອນແຮງຄູ່ມື້ນີ້ເນາະ. ຮ້ອນແຮງໃດ ແດດ. ນອນໃນນອນບໍ່ໄດ້ຊ້ຳ. ເຈົ້າຍ່າງຈາກນີ້ ອັນ ໄປຮອດພຸ້ນນີ້ ຄັນກາງເວັນນີ້ ຈົນຊິຕາຍພຸ້ນແລ້ວເນາະ ມັນຮ້ອນແຮງ. ເຮົາຄ່ອຍບໍ່ໄປກາງເວັນ. ມັນຮ້ອນແຮງບໍ່? ມັນຮ້ອນແຮງ ຂ້ອຍນອນນີ້ ແດດອ່ອນແລ້ວລົງວັດນັ້ນ ໄປຫຼິ້ນນຳເພິ່ນນັ້ນ ອັນນີ້. ເຊົ້ານີ້ເຂົາມາຂາຍເຄື່ອງ ລົດຜົມມາຂາຍ. ລົດຜົມພວງນະວະ? ເອີ ອັນນີ້ໄດ້ ຂໍຈັກ ຄືຈະຂໍບໍ່? ເພິ່ນຈະຂໍເຂົາກໍຢາກອາຍເຂົາ. ເອົາ ຢ່າແລ້ວ ຂໍເຂົາເຈົ້າເຂົາຊິໃຫ້ບໍ່ນີ້. ບໍ່ໄດ້ຂໍ. ໂພດໂພເນາະລຸງໝໍເນາະ ຄວາມທຸກຍາກນີ້ເນາະ. ວ່າຈະຂໍຢູ່ຫາກອັນນັ້ນ ອາຍເຂົາຊະວະ. ຢາກອາຍເຂົາ ຄິດຈະຂໍຢູ່ບໍ່ໝົກສຸກ. ນີ້ຈະໄດ້ຂອງຢູ່ຂອງກິນລະ ໄຂ່ກໍກິນເຖິງເຕີບເດ້ ໝີ່ດຽວ ແລ້ວກໍປາກະປ໋ອງ ກໍພໍໄດ້ກິນແລ້ວເດ້ລຸງໝໍ. ນ້ຳມັນ ໝາກພິກ ເກືອ ແປ້ງນົວ ປາແດກ ໄດ້ຄົບເບິດລະ ເຄື່ອງຄົວ ຄົບເບິດລະ ນ້ຳປາເນາະ. ເຮົາກໍຕ້ອງຢູ່ໄປ ສູ້ໄປ ຊີວິດມັນກໍແນວນີ້ແລ້ວ ມັນບໍ່ຈັກແນວເຮັດແລ້ວເດ້ເນາະ. ບໍ່ຈັກແນວເຮັດແລ້ວ ຂ້ອຍກໍບໍ່ຈັກແນວເຮັດຄືກັນ ພີ່ນ້ອງເອີຍ. ຕ້ອງຂໍອະໄພ FC ທຸກທ່ານທີ່ນານຈັ່ງແວະມາຢ້ຽມລຸງໝໍ ພີ່ນ້ອງເອີຍ ເພາະວ່າຊ່ວງໜຶ່ງນີ້ກໍບໍ່ຄ່ອຍມີເວລາປານໃດເນາະ. ບັດນີ້ກໍຊິມີເວລາແລ້ວລະ ພີ່ນ້ອງເອີຍ ບາດນີ້ຫຼາຍແລ້ວເວລາຫະ ເນາະລຸງໝໍ. ໂດຍ ເຂົ້າໄວ້ໃນເນາະ. ໃຫ້ຂ້ອຍເອົາເຂົ້າໄວ້ບໍ່? ເອີ ມີບໍ່ກະແຈນະ? ມີ. ເອົາລັອກໄວ້ເດີ. ຖ້າຢາກກໍໄຂກິນ. ມັນຢາກ ວ່າແມ່ນມາບັດນີ້ຢາກໃຫ້ອາລົມມັນຕ່ຳໆ ແຕ່ມັນຢາກສູງ. ອັນນີ້ນະບໍ່? ມັນກໍໄຂໄດ້ຢູ່ ສູງ ບັດນີ້ເຈົ້າຂອງຍາກໆ ໄອ້ນັ້ນນະ. ເອົາ ຕອນລະບິດຂ້ອຍ. ພໍໄດ້ມືເບິ່ງນີ້ແຫຼະນະ. ພໍຈັບມືເບິ່ງນີ້ແຫຼະ. ມັນສູງໄປເນາະ. ສູງໂພດ ຢືດບໍ່ເຖິງປານໃດ. ລົງມາຫັນເນາະ ໃສ່ຢູ່ຕ່ຳນີ້ເນາະ. ຢູ່ຕ່ຳນີ້. ໂອເຄ ໂອເຄ ເອົາຕາມເຈົ້າສະດວກເນາະ. ຢູ່ຜູ້ດຽວ ກໍບໍ່ມີບໍ່ ລົດມື້ໜ້າກ່ອນ. ນອນຜູ້ດຽວ ຢູ່ຜູ້ດຽວ. ຈະບໍ່ລົດມາຫັນຢູ່ຕ່ຳເນາະ. ເອີ ກໍມີຕັດຜົມ ມາຕັດໃຫ້ແດ່ ຜົມຄັນແຮງ. ຮອບໜ້າກ່ອນ ບໍ່ເພິ່ງດອກ ອື່ນມາຮືຂ້ອຍກໍມາອີກ. ໂດຍ ໂດຍ ມາ ຢ້ຽມຢາມ. ເອີ ມາດູແດ່. ເອົ້າ ລຸງໝໍ ກະຢາກໃຫ້ເຈົ້າໃຫ້ພອນທາງຜູ້ໃຫຍ່ເພິ່ນ ເພິ່ນເຄີຍຊ່ອຍເຈົ້າປະຈຳໃດ໋. ຊື້ວິທະຍຸກໍແມ່ນເພິ່ນເດ້ນີ້. ຊື້ວິທະຍຸນຳເບົາເລີຍ ກໍຫຼາຍເທື່ອລະ. ໃຫ້ຢູ່ດີມີແຮງເດີແມ່ເດີ ຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີເດີແມ່ເດີ ໃຫ້ເຈົ້າມີແຕ່ຄວາມສຸກ ຄວາມລ່ຳລວຍ ຄວາມຈະເລີນເດີ. ໂດຍ ເອົາ ຊື້ຂອງກິນໃຫ້ລຸງໝໍເນາະ. ເອົາ ທາງບ່າວບອດເອງກໍຂໍຂອບມຸກຂອບໃຈທາງແມ່ຫຼາຍໆເດີ ທີ່ໃຫ້ບ່າວບອດເປັນສະພານບຸນໃຫ້ ຂໍໃຫ້ທາງແມ່ຢູ່ດີມີແຮງເດີແມ່ເດີ ສຸກກາຍສະບາຍໃຈ ສາທຸ. ໄປທາງໃດກໍໃຫ້ຕະຫຼອດປອດໄພເດີແມ່ເດີ. ອ້າວ ເອົ້າ ລຸງໝໍ ທາງອັນ ເຮົາກໍຊິໄດ້ປັນເງິນເຈົ້າພໍໄດ້ໃຊ້ຈ່າຍເດີ ສ່ວນທີ່ເຫຼືອຊື້ຂອງກິນນີ້ແຫຼະ. ໂດຍ ເດີ ປະມານຈັກ 200,000 ເອົາໄວ້ສ່ຳເຈົ້າຊິກິນແລ້ວນີ້ກໍໄດ້. ເຈົ້າຊື້ຂອງກິນຂອງຢາກເຈົ້າຫັ້ນແຫຼ້ວເດີ. ເອົາ ລຸງໝໍ ໃສ່ຖົງໄວ້ເດີ. ໃຫ້ຢູ່ດີມີແຮງເດີ ບ່າວບອດເດີ ໃຫ້ກວ້າງໃຫ້ຂວາງເດີ ໃຫ້ຢູ່ດີມີແຮງ. ພັບໄວ້ໃສ່ຖົງ ມັນຊິນັ້ນລະ ມັນຊິເຫ່ຍນະ ໜ້ອຍໜຸ່ມລັນມາພໍ້ອີກນະ. ດີໃຈ ມານີ້ແຫຼະ. ໃຫ້ເອົາກະຖັງອອກໄປໄວ້ ມັນເດືອນ 6 ຢ້ານຝົນຕົກ. ໂອ້ຍ ແດດປານນີ້ອອກໄປ ມັນກໍຕາກແດດກອບຖິ້ມແຫຼະ. ຝົນຕົກແຕ່ກ່ອນເນາະ. ເວົ້າເຈົ້າກໍໄດ້ ມັນກອບຖິ້ມບໍ່ໄດ້ແດດປານນັ້ນ. ບໍ່ຂາຍບໍ່ຖັງນະ. ໂອ້. ໂດຍ ໂດຍ ໂດຍ. ບ່າວຈ້ອຍໄດ້ມາຫາເຈົ້າຢູ່ບໍ່? ບໍ່ເລີຍ. ຕັ້ງແຕ່ເພິ່ນນັ້ນລະ ບໍ່ມາ ບໍ່ມາຫາເລີຍ. ບໍ່ໄດ້ມາເລີຍ. ແຕ່ເພິ່ນໃຫ້ເຈົ້າອັນຂາຍໄກ່ບໍ່? ໃສ່ຖົງໄວ້ ລະວັງມັນເຫ່ຍນະລຸງໝໍເອີຍ. ບໍ່ເຫ່ຍດອກ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ໄດ້ມີຫຍັງຫຼາຍໃດ ມັນຄ່ອຍຄ່ຳລົງແລງແລ້ວເນາະ. ລຸງໝໍ ຂ້ອຍກໍ ອ້າວ ຂໍໃຫ້ທ່ານໝໍສຸຂະພາບແຂງແຮງເດີລຸງໝໍເດີ. ໂອ້ຍ ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນຕະຫຼອດ ເຈົ້າກໍໄດ້ ໃຫ້ແຂງແຮງ ໃຫ້ອາຍຸຫຼາຍໆປີ ຮ້ອຍໆປີຊະເນາະ. ໂດຍ ໂດຍ ໂດຍ. ຫາກຜິວລາວກໍບໍ່ໄດ້ຄ້ຳຊ້ຳໝອງ ເລືອດລົມດີຊຸມື້ນີ້ເນາະ. ຕ່າງແຕ່ບໍ່ມີແນວກິນລະຈ່ອຍລົງຊື່ໆ ພີ່ນ້ອງ. ບໍ່ມີແນວກິນ. ເຄື່ອງຂອງທີ່ຊື້ມານີ້ ຂ້ອຍຊິເອົາເຂົ້າໄວ້ໃນໃຫ້ເດີ. ເຂົ້າໄວ້ໃນ. ເຂົ້ານະ ຂ້ອຍໂຈມເຂົ້າໄປແລ້ວ. ເຂົ້ານະ ຊອບບັກໃຫຍ່. ໂອ້ຍ ເພິ່ນບໍ່ຢາກໄດ້ ຜູ້ໃດຈັ່ງຊິກິນເບິດ. ນີ້ພີ່ນ້ອງ ນອນໃນນອນບໍ່ໄດ້ ນອນຢູ່ນອກ ຍາມນີ້ມັນຮ້ອນ. ຍາມນີ້ບໍ່ມີໃຜນອນໄດ້ດອກ. ນອນໃນ ນອນຢູ່ນອກເລີຍ. ຍາມນີ້ຮະ ນອນຢູ່ນອກ. ນອນຢູ່ນີ້ເລີຍ. ແມ່ນບໍ່? ເບິ່ງ ເຂົ້າໄປເບິ່ງໃນລຸງໝໍກ່ອນພີ່ນ້ອງເອີຍ. ອັນເດ້ ເຄື່ອງຂອງລາວກໍຍັງເຕັມທີ່ຢູ່ທີ່ນອນ ມັນຍັງຮ້ອນ. ໄດ້ເຂົ້າສານຊອບບໍ່ເລີ່ມເລີຍ ບໍ່ເລີ່ມເທີ້ມ ແລ້ວອາຫານການກິນຂອງເພິ່ນ. ຈັ່ງໃດກະຄລິບນີ້ເນາະ ຊິໄດ້ຈົບຄລິບລົງກ່ອນພີ່ນ້ອງເອີຍ. ຂໍໃຫ້ທາງແມ່ເພິ່ນຢູ່ດີມີແຮງເດີ. ຈັ່ງໃດກໍຂໍໃຫ້ອາຍຸໝັ້ນຂວັນຍືນເດີ. ທາງແມ່ຜູ້ໃຈບຸນຊົດຊ່ອຍທ່ານໝໍ ຫຼືວ່າລຸງໝໍເຮົານີ້ເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ ທີ່ໃຫ້ທາງບ່າວບອດເປັນສະພານບຸນໃຫ້ໃນຄັ້ງນີ້ ກໍຂໍໃຫ້ ຈົ່ງຈະເລີນເນາະລຸງໝໍ. ໂດຍ ອາຍຸພັນໆປີ. ບ່າວບອດກໍໃຫ້ພອນບໍ່ເກັ່ງປານໃດ. ໂດຍ ລຸງໝໍເອີຍ. ໂອເຄພີ່ນ້ອງ ຄລິບນີ້ກໍສະບາຍດີເດີ.